ດຽວຈະເບິ່ງຕາມເທັກນິກ ແລ້ວກະຮຽນຕາມເທັກນິກ ຮຽນຕາມບົດຮຽນເນາະ ເບິ່ງວ່າຈະພາດຈັກໄມ້ ແລ້ວກະຈະບິດຈັກໄມ້. ເພາະດຽວນີ້ຂາຍເລີຍ ເຄສຂາຍເນາະ ເອີ້ຍກໍວ່າມັກຂາຍເລີຍເນາະ ເພາະວ່າເຄສຂາຍຄ່ອນຂ້າງເຂົ້າມາຫຼາຍເນາະ ແລ້ວກະຍັງລົງມາບໍ່ຮອດໂຊນທີ່ເປັນຖານຮັບອີກເນາະ. ແມ່ນ ເພາະວ່າສະໂຕເສັ້ນ RSI ກະຕັດກັນລົງ. ໂອ້ ງາມໆ. ອໍເດີແລກຖືວ່າ ເຂົ້າຕາມບົດຮຽນເລີຍໄດ໋ນີ້. ແມ່ນໆ ນຳມາເບິ່ງນຳກັນ ເພາະວ່າເທັກນິກສະໂຕເສັ້ນ RSI ກະເຊື່ອໝັ້ນວ່າຈະວິນໄດ້ອໍເດີນີ້. ໂອເຄ ສວຍ ອໍເດີແລກຂອງເຮົາ ງາມໆ ວິນໄປງາມໆ ວິນໄປງາມໆ. ອັນນີ້ກໍຄືເທັກນິກທີ່ສົມໄຊນຳໃຊ້ເນາະ ສະໂຕເສັ້ນ RSI. ມີການປະຕິເສດລາຄາບໍ່ເນາະ? ຖ້າບໍ່ມີການປະຕິເສດລາຄານີ້ ກໍມີໂອກາດທີ່ຈະກັບໂຕຫຼາຍເລີຍ. ໂອເຄ ອໍເດີນີ້ເຮົາຊື້ຂຶ້ນໄປເລີຍ. ໂອເຄ ຊື້ຂຶ້ນໄປເລີຍເນາະ ຕາມເທັກນິກຂອງເອື້ອຍແຊນດີ້ເນາະ. ສອງຢ່າງນີ້ກໍສຳຄັນເນາະ ບໍ່ວ່າຈະເປັນແທ່ງທຽນບໍ່ ຫຼືວ່າແນວຮັບແນວຕ້ານບໍ່ເນາະ. ໂອເຄ ໂອເຄ ຖືວ່າອໍເດີນີ້ໜ້າຈະວິນແລ້ວ. ແມ່ນໆ ໂອ້ ສວຍງາມເລີຍ ອໍເດີທີສອງຂອງເຮົາ ວິນໄປງາມໆເນາະ. ງາມໆ ງາມໆ. ໂອ້ ກຳໄລເນັ້ນໆເລີຍໄດ໋ນີ້. ແມ່ນ ກຳໄລມາ 33 ດອນລາ ມາ ໄປຕໍ່. ມາ ເຮົາໄປກັນຕໍ່ເນາະ. ນີ້ຕາມຊື້ເລີຍ ຊື້ເລີຍ. ຊື້ໆ ເອົ້າ ເກືອບບໍ່ທັນເລີຍ ນີ້ກໍເປັນເກືອບເບິ່ງແຮງແລ້ວ. ໄວ້ ນິ່ງໄວ້. ໄດ້ຢູ່ ໄດ້ຢູ່. ໂອ້ ຮຽບຮ້ອຍ ຮຽບຮ້ອຍ ອໍເດີນີ້ເຮົາ. ໂອ້ ເວລາກະບີບຫົວໃຈແທ້. ເອີຍ ນິ່ງໄວ້ກ່ອນ ນິ່ງໄວ້ກ່ອນ ນິ່ງໄວ້ກ່ອນລູກ. ໂອເຄ ເອີຍ ສວຍ ສວຍ. ໄປກັນຕໍ່ ໄປກັນຕໍ່. ມາ ອໍເດີນີ້ເອື້ອຍຈະວິເຄາະເດີ. ມາ ມາ. ອໍເດີນີ້ເຮົາຕາມຊື້ເດີ. ຕາມຊື້ບໍ່? ໂອເຄ ຈັດໄປ. ອໍເດີປິດທ້າຍຂອງເຮົາເນາະ. ແມ່ນ. ຖືວ່າຄ່ອນຂ້າງ ຢ່າ ຢ່າ. ໄດ້ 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 ຢ່າໄປຕື່ນ ຢ່າໄປຕື່ນ. ຂຽວງາມໆ ຢ່າໄປຕື່ນ ເທັກນິກເຮົາມັນດີ. ງາມໆ ງາມໆ. ດຽວໃຫ້ເບິ່ງກຳໄລຂອງສົມຊາຍມື້ນີ້. ດຽວມາເບິ່ງກັນ ກຳໄລ ໂອ້ ສຸດຍອດ. ມື້ນີ້ໄດ້ຢູ່ທີ່ 76 ຫຼຽນ ອອກໄປສີ່ອໍເດີເນາະ. ອັນນີ້ 177 ດອນລາ. ສິ່ງທີ່ສົມຊາຍນຳໃຊ້ກະທຸກຄົນອາດຈະຄຸ້ນເຄີຍ ກໍຄືສະໂຕເສັ້ນ RSI ແຕ່ວ່າມື້ນີ້ກໍມາພິສູດໃຫ້ທຸກຄົນເບິ່ງແລ້ວ ຖືວ່າໄດ້ຜົນ ໄດ້ເທັກນິກ ໄດ້ແຊນດີ້ເດ້. ກໍຖືວ່າໂອເຄເນາະ ເອື້ອຍກໍນຳໃຊ້ຕັ້ງແຕ່ຊ່ວງແລກໆເລີຍທີ່ເຂົ້າມາໃນວົງການເທຣດເນາະ ສຳລັບແທ່ງທຽນບໍ່ ຫຼືວ່າແນວຮັບແນວຕ້ານເນາະ ແລ້ວກໍເປັນເທັກນິກພື້ນຖານເລີຍເນາະ ສຳລັບຄົນທີ່ເຂົ້າມາໃນວົງການເທຣດໃໝ່ໆ ຄວນຮູ້ ແລ້ວກໍຄວນສຶກສາເນາະ ເປັນຫຼັກໆເນາະ ໂອເຄ ຈາກເຄື່ອງມືຕ່າງໆເນາະ. ເອົາ ສຳລັບມື້ນີ້ກໍຖືວ່າຂອບໃຈຫຼາຍກັບເອື້ອຍແຊນດີ້ເນາະ ທີ່ມາ ໂອເຄ ແບ່ງປັນຄວາມຮູ້ໃຫ້ກັບທີມງານ ແລ້ວກະໃຫ້ກັບນ້ອງໆທີ່ເຂົ້າມາເບິ່ງຄລິບນີ້ ຖືວ່າເປັນຄວາມຮູ້ທີ່ດີຫຼາຍ ແລ້ວກະເຮົາມີກຳໄລເນາະ ໃນມື້ນີ້ກະຖືວ່າພຽງເທົ່ານີ້ເນາະ. ຂອບໃຈຄືກັນເດີ ມື້ນີ້ກະກຳໄລງາມໆເລີຍ.